ທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າຂອງພວກເຮົາ. ຍິນດີຕ້ອນຮັບທຸກຄົນເຂົ້າສູ່ລາຍການພອດແຄສຂອງຄຣິສຕະຈັກໄຊຊະນະຂອງພວກເຮົາ ແລະ ຂ້າພະເຈົ້າຫວັງວ່າລາຍການນີ້ຈະເປັນລາຍການທີ່ຈະເຮັດໃຫ້ພວກເຮົາໄດ້ເຕີບໂຕທາງດ້ານຊີວິດຝ່າຍຈິດວິນຍານໃນທຸກໆວັນ. ຂ້າພະເຈົ້າເອງກໍໄດ້ຮັບການໜູນໃຈໃນເມື່ອທີ່ກຽມພະຄຳຂອງພະເຈົ້ານີ້ໃຫ້ກັບພີ່ນ້ອງ. ຂອບຄຸນພະເຈົ້າສຳລັບມື້ນີ້ເນາະ, ພວກເຮົາຈະມາສຶກສາພະຄຳຂອງພະເຈົ້າຢູ່ໃນພະຄຳພີ 1 ເປໂຕ ບົດທີ 3 ຂໍ້ທີ 13 ຫາຂໍ້ທີ 12 ນັ້ນເອງ. ຖ້າພີ່ນ້ອງມີພະຄຳຂອງພະເຈົ້າ, ໃຫ້ພີ່ນ້ອງເປີດໄປຢູ່ໃນພະຄຳພີ 1 ເປໂຕ ບົດທີ 3 ຂໍ້ທີ 13 ຫາ 22. ຂ້າພະເຈົ້າເອງຈະອ່ານຢູ່ໃນຂໍ້ທີ 8 ຫາຂໍ້ທີ 9. ໃນພະຄຳຂອງພະເຈົ້າໄດ້ຊົງກ່າວວ່າ, ໃນທີ່ສຸດນີ້ ຂໍໃຫ້ພວກເຈົ້າທຸກຄົນຈົ່ງເປັນນ້ຳໜຶ່ງໃຈດຽວກັນ, ຈົ່ງເຫັນອົກເຫັນໃຈກັນ, ຈົ່ງຮັກກັນເໝືອນພີ່ນ້ອງຮ່ວມທ້ອງ, ຈົ່ງມີຈິດໃຈເມດຕາ ແລະ ອ່ອນນ້ອມຖ່ອມຕົວລົງ. ຢ່າຮ້າຍຕອບແທນການຮ້າຍ ແລະ ຢ່າປ້ອຍດ່າຕອບແທນການປ້ອຍດ່າ, ແຕ່ກົງກັນຂ້າມ ຈົ່ງອວຍພອນແກ່ພວກເຂົາ, ດ້ວຍວ່າພະເຈົ້າຊົງເອີ້ນພວກເຈົ້າໃຫ້ເຮັດການຢ່າງນີ້ແຫຼະ, ເພື່ອພວກເຈົ້າຈະໄດ້ຮັບພະພອນມາເປັນມໍລະດົກ. ນີ້ຄືພະຄຳຂອງພະເຈົ້າ. ຮ່ວມໃຈກັນອະທິຖານ. ພະເຈົ້າ ພວກລູກຂອບຄຸນພະອົງສຳລັບມື້ນີ້, ຖ້ອຍຄຳທີ່ອົງພະຜູ້ເປັນເຈົ້າໄດ້ກ່າວໃຫ້ກັບພວກລູກ, ທີ່ຈະເປັນພະຄຳຂອງພະເຈົ້າທີ່ຈະໜູນຈິດໜູນໃຈຂອງພວກລູກໃຫ້ເຕີບໂຕໃນຊີວິດທີ່ມີຄວາມຫຍຸ້ງຍາກ, ໃນຊີວິດທີ່ມີທ່າມກາງການຂົ່ມເຫງ, ແຕ່ພະເຈົ້າຍັງໃຫ້ພວກລູກທີ່ຈະອົດທົນໃນການຂົ່ມເຫງເຫຼົ່ານັ້ນດ້ວຍ. ຂອບຄຸນພະອົງພະເຈົ້າ, ອະທິຖານໃນພະນາມອົງພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າ. ສຳລັບມື້ນີ້ ຂ້າພະເຈົ້າເອງຢາກຈະແບ່ງປັນໃນຫົວຂໍ້ທີ່ວ່າ ຈົດໝາຍຂອງອາຈານເປໂຕ ຂຽນໄປຫາຜູ້ເຊື່ອທີ່ຖືກການຂົ່ມເຫງ. ພີ່ນ້ອງ, ໃນພະຄຳຂອງພະເຈົ້າຕອນນີ້ ໄດ້ເວົ້າເຖິງການທົນທຸກ, ໄດ້ເວົ້າເຖິງການຖືກຂົ່ມເຫງ, ການຖືກໃສ່ຮ້າຍປ້າຍສີຕ່າງໆ ແລະ ເປັນຈົດໝາຍຂອງອາຈານເປໂຕທີ່ໄດ້ຂຽນໄປຫາຜູ້ເຊື່ອທີ່ຖືກການຂົ່ມເຫງ. ດ້ວຍເຫດນີ້, ດ້ວຍແບບນີ້, ພະຄຳໃນຕອນນີ້ ອາຈານເປໂຕຈຶ່ງໜູນໃຈໃຫ້ເຮົາ ຫຼື ໃຫ້ຜູ້ທີ່ເຊື່ອ ສືບຕໍ່ເຮັດການດີ, ສືບຕໍ່ປະພຶດການດີ, ແມ້ວ່າຈະຕ້ອງທົນທຸກລຳບາກ, ແມ້ວ່າຈະຖືກການໃສ່ຮ້າຍປ້າຍສີ ຫຼື ຈະຖືກການຂົ່ມເຫງຕ່າງໆກໍຕາມ. ແລະ ມັນກໍອາດຈະເປັນເລື່ອງທີ່ບໍ່ງ່າຍ ແມ່ນບໍ່ທຸກຄົນ? ສຳລັບພວກເຮົາ, ໂດຍສະເພາະແມ່ນເຮົາ ຫຼື ທຸກຄົນທີ່ພະຍາຍາມທີ່ເຮັດດີ, ແຕ່ກັບກາຍເປັນຄົນທີ່ຖືກຂົ່ມເຫງ ຫຼື ຖືກຄົນອື່ນກ່າວຮ້າຍໃສ່ຮ້າຍປ້າຍສີ ຫຼື ຖືກຄົນອື່ນລັງແກ. ເຮົາອາດຈະມີຄຳຖາມວ່າ, ເອະ, ເປັນຫຍັງເຮົາເຮັດດີ ແຕ່ກັບຖືກຄົນອື່ນຂົ່ມເຫງ, ແຕ່ກັບຖືກຄົນອື່ນລັງແກ ຫຼື ເວົ້າໃຫ້ກັບພວກເຮົາ? ພີ່ນ້ອງ, ນັ້ນຄືພະຄຳຂອງພະເຈົ້າ. ແລ້ວກໍຈະມີຄຳຖາມ, ຜູ້ຄົນກໍຈະຖາມພວກເຮົາຫຼາຍໆຢ່າງ. ນັ້ນຄືເມື່ອເຮົາເປັນຜູ້ເຊື່ອ, ເມື່ອເຮົາທີ່ມາຮູ້ຈັກກັບພະເຈົ້າ, ເມື່ອຄຳຖາມເຫຼົ່ານີ້ມາຖາມມາເຖິງພວກເຮົາ, ເປັນຫຍັງເຮົາຕ້ອງເຊື່ອພະເຈົ້າ? ເປັນຫຍັງເຈົ້າຈຶ່ງເປັນຄຣິສຕຽນ? ເປັນຫຍັງເຈົ້າຈຶ່ງໄປໂບດ? ຢູ່ໃນພະຄຳຂອງພະເຈົ້າຢູ່ນີ້ໄດ້ບອກພວກເຮົາໃຫ້ເຮົາພ້ອມສະເໝີທີ່ຈະຕອບກັບຄຳຖາມເຫຼົ່ານັ້ນ. ໃຫ້ເຮົາຕ້ອງກຽມຕົວໃຫ້ພ້ອມກັບຄຳຖາມເຫຼົ່ານີ້. ຕອບດ້ວຍຄວາມສຸພາບອ່ອນໂຍນ, ຕອບດ້ວຍການຖ່ອມໂຕ. ນັ້ນຄືເຮົາຈະມາຕອບຄຳຖາມນຳກັນໃນເຊົ້າວັນນີ້. ຄຳຖາມກໍຄືວ່າ, ຖ້າເຮົາຖືກການຂົ່ມເຫງ ຫຼື ຖືກໃສ່ຮ້າຍປ້າຍສີ ຫຼື ຖືກລັງແກຈາກຄົນອື່ນ, ເຮົາຄວນທີ່ຈະເຮັດໂຕ ຫຼື ປະພຶດແນວໃດ? ພີ່ນ້ອງ, ຢູ່ໃນນີ້ ຄືພະຄຳຂອງພະເຈົ້າ. ມີຫຼາຍຢ່າງ, ແຕ່ຂ້າພະເຈົ້າຈະຍົກສາມຢ່າງທີ່ໃຫ້ກັບພີ່ນ້ອງ. ເມື່ອເຮົາຖືກການຂົ່ມເຫງ, ຖືກລັງແກ, ຖືກໃສ່ຮ້າຍປ້າຍສີ ຫຼື ຄົນອື່ນມາດູໝິ່ນເຮົາຍ້ອນເຮົາເຊື່ອພະເຈົ້າ, ສິ່ງໜຶ່ງທີ່ເຮົາຈະເຮັດໄດ້ກໍຄື ຈົ່ງເປັນນ້ຳໜຶ່ງໃຈດຽວກັນ. ນີ້ຄືສິ່ງທີ່ອາຈານເປໂຕໄດ້ບອກ. ຖ້າເຮົາອ່ານຢູ່ໃນຂໍ້ທີ 8 ເຮົາຈະເຫັນ, ໃນທີ່ສຸດນີ້ ຂໍໃຫ້ພວກເຈົ້າທຸກຄົນຈົ່ງເປັນນ້ຳໜຶ່ງໃຈດຽວກັນ. ແລະ ຕໍ່ໄປລາວບອກວ່າ ຈົ່ງເຫັນອົກເຫັນໃຈ, ຈົ່ງຮັກກັນເໝືອນພີ່ນ້ອງທ້ອງ, ຈົ່ງມີຈິດໃຈເມດຕາ ແລະ ອ່ອນນ້ອມຖ່ອມຕົວລົງ. ນີ້ຄືສິ່ງທີ່ເຮົາຈະເຮັດໄດ້ພີ່ນ້ອງ. ເມື່ອເຮົາຖືກການຂົ່ມເຫງ, ສິ່ງໜຶ່ງທີ່ເຮົາຈະເຮັດໄດ້ກໍຄືວ່າ ເຮົາຈະເປັນນ້ຳໜຶ່ງໃຈດຽວກັນ. ເຮົາຈະເປັນຜູ້ທີ່ໜູນອົກໜູນໃຈເຊິ່ງກັນແລະກັນ. ເຮົາຈະໃຫ້ກຳລັງໃຈກັນ, ຈະເມດຕາຕໍ່ກັນແລະກັນ, ເພາະວ່າເຮົາຕ້ອງການເຊິ່ງກັນແລະກັນເມື່ອຖືກບັນຫາອຸປະສັກເຂົ້າມາໃນຊີວິດຂອງເຮົາ. ແລະ ຕົວຕໍ່ໄປກໍຄື ເມື່ອເຮົາເຈີການຂົ່ມເຫງ, ສິ່ງທີ່ພະຄຳຂອງພະເຈົ້າໄດ້ໜູນພວກເຮົາກໍຄືວ່າ ຈົ່ງອວຍພອນເຂົາເນາະ. ຢູ່ໃນຂໍ້ທີ 9 ບອກວ່າ ຢ່າຮ້າຍຕອບແທນການຮ້າຍ ແລະ ຢ່າປ້ອຍດ່າຕອບແທນການປ້ອຍດ່າ, ແຕ່ກົງກັນຂ້າມ ຈົ່ງອວຍພອນແກ່ພວກເຂົາ, ດ້ວຍວ່າພະເຈົ້າຊົງເອີ້ນພວກເຈົ້າໃຫ້ເຮັດການຢ່າງນີ້ແຫຼະ, ເພື່ອພວກເຈົ້າຈະໄດ້ຮັບພະພອນເປັນມໍລະດົກ. ຂອບຄຸນພະເຈົ້າພີ່ນ້ອງ. ຫຼາຍຄັ້ງໃນຊີວິດຂອງພວກເຮົາ, ເມື່ອຄົນອື່ນດ່າ ເຮົາກໍຢາກດ່າ, ເມື່ອຄົນອື່ນຮ້າຍ ເຮົາກໍຢາກຮ້າຍ, ເມື່ອຄົນອື່ນເວົ້າໃຫ້ເຮົາ ເຮົາກໍຢາກເວົ້າຄືນ, ແມ່ນບໍ່ພີ່ນ້ອງ? ແຕ່ພະຄຳຂອງພະເຈົ້າໄດ້ບອກພວກເຮົາວ່າ ຈົ່ງອວຍພອນພວກເຂົາ, ຈົ່ງອະທິຖານເພື່ອພວກເຂົາ, ເພາະເຮົາຈະໄດ້ຮັບມໍລະດົກທີ່ມາຈາກພະເຈົ້າ. ເຮົາຈະໄດ້ຮັບຊີວິດທີ່ນິລັນທີ່ມາຈາກອົງພະຜູ້ເປັນເຈົ້າ. ໃຫ້ເຮົາສືບຕໍ່ທີ່ຈະເຮັດການດີ, ສະແຫວງຫາສັນຕິສຸກ ແລະ ສະແຫວງຫາພະເຈົ້າໄປພ້ອມກັນ. ນີ້ຄືສິ່ງທີ່ເຮົາຈະເຮັດ, ຈົ່ງອວຍພອນເຂົາ. ແລະ ຕົວທີສາມທີ່ເຮົາຈະເຮັດກໍຄື ຈົ່ງດຸໝັ່ນເຮັດການດີ. ພີ່ນ້ອງ, ຈົ່ງດຸໝັ່ນເຮັດການດີ. ຢູ່ໃນຂໍ້ທີ 13 ຖ້າພວກເຈົ້າດຸໝັ່ນໃນການເຮັດດີ, ແມ່ນຜູ້ໃດຈະຮ້າຍພວກເຈົ້າ? ຂໍ້ທີ 14 ແຕ່ຖ້າພວກເຈົ້າຕ້ອງທົນທຸກຍ້ອນເຮັດສິ່ງທີ່ຖືກຕ້ອງ, ພວກເຈົ້າກໍເປັນສຸກ. ຢ່າຢ້ານກົວຕໍ່ຜູ້ທີ່ເຮັດໃຫ້ເຈົ້າສະດຸ້ງໃຈ ແລະ ຢ່າວິຕົກກັງວົນໃຈເລີຍ. ນີ້ຄືພະຄຳຂອງພະເຈົ້າທີ່ໄດ້ໜູນໃຈພວກເຮົາສືບຕໍ່ອົດທົນເຮັດການດີ, ພີ່ນ້ອງ. ເມື່ອເຮົາຖືກການຂົ່ມເຫງ, ເມື່ອເຮົາຖືກອຸປະສັກ ຫຼື ໃສ່ຮ້າຍປ້າຍສີຈາກຄົນອື່ນ, ໃຫ້ເຮົາສືບຕໍ່ທີ່ຈະເຮັດດີກັບພວກເຂົາ. ເອແມນ. ຮຽນຮູ້ໃນການທີ່ຈະອົດທົນ, ຮຽນຮູ້ໃນການທີ່ຈະເຮັດການດີ, ພີ່ນ້ອງ, ເພາະວ່າການອົດທົນໃນການເຮັດດີກໍດີກວ່າເຮົາອົດທົນໃນການເຮັດຊົ່ວ. ນັ້ນຄືໃຫ້ເຮົາທີ່ຈະອົດທົນເຮັດການດີ. ມື້ນີ້ພະຄຳຂອງພະເຈົ້າມາເຖິງພວກເຮົາສາມປະການ. ເມື່ອເຮົາຖືກການໃສ່ຮ້າຍປ້າຍສີ, ຖືກການຂົ່ມເຫງ, ຖືກການຄົນອື່ນທີ່ຈະມາດູໝິ່ນຄວາມເຊື່ອຂອງເຮົາ ຄື ໜຶ່ງ ເປັນນ້ຳໜຶ່ງໃຈດຽວກັນ, ສອງ ອວຍພອນເຂົາ, ສາມ ສືບຕໍ່ເຮັດການດີ. ຂອບຄຸນພະເຈົ້າສຳລັບພະຄຳຂອງພະເຈົ້າ. ຮ່ວມໃຈກັນອະທິຖານ. ເອແມນ. ພະເຈົ້າບິດາ, ພວກລູກຂອບຄຸນພະອົງສຳລັບອຸປະສັກຕ່າງໆທີ່ເຂົ້າມາໃນຊີວິດຂອງພວກລູກ. ແມ້ວ່າພວກລູກຈະເຈີການຂົ່ມເຫງ, ຈະເຈີອຸປະສັກ, ການໃສ່ຮ້າຍປ້າຍສີ ຫຼື ການດູໝິ່ນກ່ຽວກັບຄວາມເຊື່ອ, ແຕ່ພວກລູກຈະເປັນນ້ຳໜຶ່ງໃຈດຽວກັນ. ພວກລູກຈະອວຍພອນພວກເຂົາ. ພວກລູກຈະສືບຕໍ່ເຮັດການດີໃນສິ່ງທີ່ພະເຈົ້າໄດ້ອວຍພອນພວກລູກ ແລະ ພວກລູກກໍເຊື່ອວ່າມື້ໜຶ່ງພວກເຂົາຈະໄດ້ຮູ້ຈັກກັບພະເຈົ້າ. ພວກລູກຈຶ່ງຮ່ວມໃຈກັນອະທິຖານໃນພະນາມອົງພະເຢຊູຄຣິດເຈົ້າ. ເອແມນ. ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນ ແລ້ວພົບກັນ. ເອແມນ.